ບໍ່ນ້ອງ? ໂດຍ. ເຈົ້າຍ່າງກາງຄືນເຈົ້າບໍ່ລົງອັນນີ້ບໍ່? ບໍ່ລົ້ມບໍ່? ຖ້າລື່ນກໍລົ້ມຄືກັນ. ໂອ້ໂຫ ພີ່ນ້ອງເອີຍເນາະ ໄຟຟ້າ ບໍ່ມີໄຟຟ້ານະ? ໂດຍ. ເອົ້າ ຕາຍຫຍັງ ສະຕາຍໄຟໂຄມ? ໂດຍ. ພີ່ນ້ອງເອີຍເນາະ ນີ້ເຮືອນລາວ ປາດໂທ້ ໄມ້ນີ້ແຂງຢູ່ບໍ່ນີ້ ເປັນຕາຫັກແທ້ນີ້. ອໍ ຢູ່ກັນເກົ້າຄົນເລີຍນີ້ເນາະ. ໂດຍ. ຝົນຕົກກໍລຽບຮ້ອຍແລ້ວເນາະ ຕາວັນເນາະ. ໂດຍ. ອັນນີ້ກໍປຽກຄືກັນ. ອັນນີ້ກໍປຽກຄືກັນບໍ່ນີ້ກໍ? ໂດຍ. ອໍ ຍ່າງລື່ນໆ ຫັ້ນທີ່ຂາຕົກລົງນີ້. ເຄີຍບໍ່? ເຄີຍບໍ່ ຂາຕົກລົງ? ໂດຍ. ອໍ ແບບມັນມືດ ບໍ່ມີໄຟ. ບໍ່ມີໄຟ. ໂດຍ. ເອົາ ໄຟໂຄມບໍ່ມີບໍ່? ມີແຕ່ອັນດຽວ. ມີອັນດຽວຍາກ. ໂດຍ. ຫຼາຍຄົນເນາະ. ໂດຍ. ຜູ້ນັ້ນກໍຖື ຜູ້ນີ້ກໍຖື ຢາກຖື. ໂດຍ. ໂອ້ ສະແດງວ່າເຈົ້າເຄີຍລົ້ມລົງນີ້ແລ້ວ. ໂດຍ. ພອນເພິ່ນເຄີຍລົ້ມລົງນີ້ເນາະ. ໂດຍ. ຄັນແມ່ນມັນກວ້າງໄປຊິ ປ້າ ເຈົ້າວ່າຕົກຕະລ່າງເລີຍ. ເອົ້າ ຂອງກິນເພິ່ນບໍ່ໄດ້ມີຕະຫຼາດບໍ່ແຖວນີ້? ບໍ່ມີ. ມີແຕ່ໝີ່ປາກະປ໋ອງຫັ້ນແຫຼະເນາະ. ໂດຍ. ເອົ້າ ບໍ່ເປັນຫຍັງ ສະຊື້ໝີ່ຊື້ປາກະປ໋ອງມາສູ່ເພິ່ນກິນເດີ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ຂໍໃຫ້ອ້າຍລ່ຳລວຍ ສຸຂະພາບແຂງແຮງ ໄປທາງໃດຕະຫຼອດປອດໄພເດີ. ສາທຸ. ເອົາເນາະພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ບ້ານນ້ອງພອນ ຫຼືວ່າບ້ານສາວພອນເພິ່ນເນາະພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງກໍມາຮອດຈອດເຖິງບ້ານສາວພອນເພິ່ນເນາະ ກໍຄືມື້ນີ້ທາງບ່າວນ້ອຍກັບອາຈານລາວເພິ່ນເນາະພີ່ນ້ອງ ກໍຊິໄດ້ເດີນທາງພຸ້ນແຫຼະ ຂຶ້ນເໜືອ ຫຼືວ່າຂຶ້ນເຊໂປນເນາະພີ່ນ້ອງເນາະ. ມື້ນີ້ກໍມີໂອກາດພີ່ນ້ອງເນາະ ເຂົ້າມາແວະຫາທາງສາວພອນເພິ່ນ ເພາະວ່າທາງບ່າວນ້ອຍກໍບໍ່ເຄີຍເຂົ້າມາຫາເພິ່ນຈັກເທື່ອເນາະພີ່ນ້ອງເນາະ ກໍມາຢ້ຽມມາຢາມເພິ່ນພີ່ນ້ອງເນາະ ກ່ອນຂຶ້ນເໜືອ. ແລ້ວກໍເປັນເຂດຂອງທາງທີມງານບ່າວຍາວເພິ່ນເນາະພີ່ນ້ອງເນາະ ທີມງານບ່າວຍາວເພິ່ນ ກໍມື້ນີ້ກໍມີໂອກາດພີ່ນ້ອງເນາະ ກໍມາຢ້ຽມມາຢາມທາງຄອບຄົວນ້ອງພອນ ຫຼືວ່າຫາທາງທີມງານແດ່ພີ່ນ້ອງເນາະ. ກໍເດືອນໜຶ່ງແລ້ວພີ່ນ້ອງເນາະ ທີ່ບໍ່ໄດ້ພົບເຈີທີມງານວ່າຊັ້ນຊະເນາະ ກໍຄິດຮອດຄິດເຖິງຢູ່ພີ່ນ້ອງເນາະ. ກໍທາງເຊໂປນ ພີ່ນ້ອງທາງເຊໂປນກໍຄິດຮອດຄິດເຖິງຄືກັນເນາະ ກໍເລີຍວ່າຂຶ້ນໄປຢ້ຽມໄປຢາມເບິ່ງເສຍກ່ອນເນາະພີ່ນ້ອງເນາະ. ເປັນຈັ່ງໃດບ່າວນ້ອຍກໍຊິເຂົ້າໄປຫາເພິ່ນກັນເລີຍເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ເວົ້າໄລຍະຫ່າງ ດຽວເຂົ້າໄປຫາກ່ອນເດີນທາງເນາະພີ່ນ້ອງເນາະ ເຂົ້າໄປຫາທາງສາວພອນເພິ່ນພີ່ນ້ອງເອີຍ ໄປ. ໂອ້ໂຕເນາະພີ່ນ້ອງ ອັນນີ້ກໍຄືເຮືອນຊານບ້ານຊ່ອງເພິ່ນເນາະພີ່ນ້ອງ ມາຮອດຈອດເຖິງເປັນທີ່ລຽບຮ້ອຍພີ່ນ້ອງເນາະ. ສະບາຍດີເດີ. ອໍໂຕ ສະບາຍດີເດີທາງຫຼັງເດີ. ໂອ້ໂຕ ເຮັດຫຍັງເດ້ນະເນາະ? ກິນສົ້ມ ໂອ້ ເອົາກ່ອນ ເອົາກ່ອນພີ່ນ້ອງເອີຍ. ປາໂຕ ຄົນໃດເດ້ເນາະ ສາວພອນນີ້ ຂ້ອຍກໍເດົາບໍ່ອອກເລີຍນີ້. ພໍ່ເບີ 2 ບໍ່? ອໍໂຕ ພີ່ນ້ອງເອີຍ ຕາມເອົາ ຕາມເອົາວ່າຊັ້ນ. ໂອ້ ໂດຍ ໂດຍ ປ້າ ຂ້ອຍວ່າທາງນີ້ ຂ້ອຍວ່າ ແມ່ນບໍ່ ສາວພອນ? ຮະ? ຄັ້ງແລກເຈົ້າເນາະ. ແມ່ນ ຄັ້ງແລກ ຄັ້ງແລກ ເຂົ້າມາຄັ້ງແລກເລີຍພີ່ນ້ອງເອີຍ. ຄົນໃດເດ້ສາວພອນ? ເຂົາວ່າຄົນນີ້ແມ່ນບໍ່ ບ່າວຍາວ? ຖາມເບິ່ງ ຄົນໃດສາວພອນ ເຈົ້າບໍ່ ຫຼືວ່າຄົນນີ້? ລາພອນ. ລາພອນບໍ່? ໂດຍ. ໂອ້ ເປັນຄົນຊື່ລາພອນເນາະ. ເຈົ້າຊື່ຫຍັງຊະ? ພອນ. ໂດຍ. ອັນນີ້ລາພອນບໍ່? ໂດຍ. ເອົ້າ ເອົາແຫຼະ ຈັ່ງໃດອັນນີ້ ເອື້ອຍນ້ອງກັນບໍ່ ຫຼືວ່າແບບ ອັນຄົນ ອັນແບບຊາວບ້ານມາຫຼິ້ນນຳກັນ ຫຼືວ່າຈັ່ງໃດ? ອໍ ເອື້ອຍນ້ອງຄິງໆນີ້ບໍ່? ໂດຍ. ປ້າ ຊື່ລາພອນກັບພອນ. ພອນຄຳ. ລາພອນ ພອນຄຳ. ໂອ້ ລາພອນ ພອນຄຳ ພີ່ນ້ອງເອີຍເນາະ. ພອນເພັດຢູ່ພຸ້ນ. ເອົ້າ ຢູ່ພຸ້ນກໍມີພອນອີກ. ມີພອນເພັດອີກ. ອໍ ໂທ້ ພີ່ນ້ອງ ຫຼາຍພອນເດ້ ພອນນຳໜ້າຢ່າງດຽວ. ໂອ້ ແບບວ່າຕະກູນນີ້ພອນຢ່າງດຽວເລີຍບໍ່? ປະມານນັ້ນແຫຼະ. ພອນສະຕູດິໂອຢູ່ໃສ? ພອນສະຕູດິໂອພຸ້ນແຫຼະ ຢູ່ຈຸດສຸມພຸ້ນແຫຼະ ບ່າວຍາວເອີຍ. ສະຕູດິໂອຢູ່ ແມ່ນໆ ມາຢ້ຽມມາຢາມທາງພີ່ນ້ອງ ອັນຢູ່ເຊໂປນກ່ອນ ພີ່ນ້ອງເນາະ ເປັນຈັ່ງໃດ? ໃສເຊໂປນ ບໍ່ແມ່ນເດ້ ເຊໂປນເດ້ນີ້ ບໍ່ແມ່ນເຊໂປນ. ອັນນີ້ພະລານເນາະ. ໂອ້ ພະລານ. ໂອ້ຍ ຂ້ອຍຄຶດຫຼາຍແລ້ວ ຂ້ອຍຄິດຮອດພີ່ນ້ອງເຊໂປນຫຼາຍແລ້ວ. ແມ່ນໆໆ ເດືອນໜຶ່ງເດ້ນີ້ ບໍ່ໄດ້ໄປຫາເພິ່ນນີ້ນະ. ໂອ້ ພີ່ນ້ອງເອີຍ ບໍ່ໄດ້ໄປ ບໍ່ໄດ້ໄປຈັກເນາະ ແຕ່ດົນແລ້ວ ເດືອນໜຶ່ງແລ້ວເນາະ. ອັນນີ້ບໍ່ເຮືອນເຈົ້າຮະ? ໂດຍ. ໃສເຮືອນເຈົ້າ? ຢູ່ໃນນີ້ເນາະ. ນຳກັນ ຂ້ອຍກໍຊ່າງຖາມເນາະ ນີ້. ໂອ້ຍ ເປັນຈັ່ງໃດອັນນີ້? ເປັນເອື້ອຍນ້ອງກັນເນາະ. ຄິດວ່າເອື້ອຍນ້ອງ ບໍ່ແມ່ນຄິງໆ ຄິງໆກັນເລີຍ. ຮະ? ແມ່ຮ້າງນີ້. ໂອ້ ແມ່ຮ້າງບໍ່? ໂດຍ ໂດຍ. ໄດ້ລູກຈັກຄົນລະ ຂໍອະນຸຍາດຖາມ? ຜູ້ດຽວບໍ່? ໂອ້ ກໍບໍ່ໄດ້ ອັນ ຕິດຕາມເຂດຂອງທີມງານພີ່ນ້ອງເນາະ ກໍບໍ່ໄດ້ຮູ້ເລື່ອງລາວຫຍັງເລີຍພີ່ນ້ອງເອີຍ. ເບິ່ງຢູ່ກໍຜ່ານໆ ເລັກໆນ້ອຍໆ ພີ່ນ້ອງເນາະ ເພາະວ່າ ຊ່ວງນັ້ນບັດຝົນຕົກຫຼາຍຫັ້ນນະ ກໍເລີຍບໍ່ມີເວລານີ້. ແມ່ນ ຈັບອຶ່ງຫຼາຍ ຈັບກົບຈັບຂຽດເດ້ ຂ້ອຍຢູ່ພຸ້ນນະ ບ່າວຍາວເອີຍ. ຊິເອົາລົງຄລິບກະຝົນຕົກຫັ້ນນະ. ໄປນອນແບບໃດນະບ່າວ? ຫືມ? ເນາະ ເຫັນໃນຄລິບມັນຄືຈັ່ງວ່ານັ້ນບໍ່? ແມ່ນ ໄປພັກແຖວໃກ້ໆຫັ້ນແຫຼະ ບ່າວຍາວເອີຍ. ນອນໂຮງແຮມນີ້ບໍ່ ຫຼືວ່າ? ແມ່ນໆ ນອນໂຮງແຮມແຖວນັ້ນແຫຼະ. ນອນໂຮງແຮມຄືກັນບໍ່? ແມ່ນໆ ໂອ້ ເພື່ອຊິເຂົ້າໄປໄດ້ ບໍ່ແມ່ນງ່າຍຫົນທາງກໍໄດ້ ບ່າວຍາວເອີຍເນາະ. ຍາກບໍ່? ຍາກເຕີບ. ຂີ່ລົດຈັກມາບໍ່? ຂີ່ລົດຈັກໄປ ຄັນແມ່ນສົມມຸດວ່າຝົນຕົກແລ້ວກໍພໍດີບຸຄົນ. ຂີ່ເຈົ້າບໍ່? ບໍ່ ຂີ່ລົດບ່າວພອນ ໄປກັບບ່າວພອນ. ປະມານນັ້ນແຫຼະ. ຫືມ? ໂອ້ຍ ຮຽບຮ້ອຍເລີຍ ຢ້ານຈອດແຖວປ່ານຳນັ້ນແຫຼະ ໄປບໍ່ໄດ້. ຂອງອັນບ່າວຫຼ້າ 11 ບ່າວຫຼ້າກໍໄປບໍ່ໄດ້ເລີຍ ບ່າວຍາວ ອັນນັ້ນບໍ່ ຮຽບຮ້ອຍ. ຂ້ອຍມັນມັກອັນວິບາກຂ້ອຍນະ ເພາະວ່າຫົນທາງນຳມັນນະ ປາໂຕ ອັນນັ້ນບໍ່? ໃຈຂ້ອຍບໍ່ 11 ເຈົ້າ? ມັນບໍ່ແມ່ນ ອັນນັ້ນບໍ່ແມ່ນ 11 ເດ້. ບໍ່ແມ່ນບໍ່? ບໍ່ແມ່ນ NMAX NMAX NMAX. ຂາຍບໍ່? ຂາຍບໍ່ໄດ້? ຂາຍ ຂາຍ ຂາຍ. ລະໝື່ນນຳສອງນີ້ນະ. ໄດ້ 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 ເງິນບາດກໍໄດ້. ຄືເມຍຂີ່ ບໍ່ໄດ້ຂີ່ເສີມລາສີຂອງຢູ່ທີ່ໂນ່ນນີ້ເນາະ. ອໍ ໄດ້ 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 ໄດ້. ລົດຂ້ອຍໂລດ ຟ້າຮ້ອງພະລັງມາຊື້ໄຂ່ບໍ່? ເອົ້າ ແນວນັ້ນບໍ່? ຄືເວົ້າຄັກແທ້ອັນນີ້. ເອົ້າ ດີແລ້ວ. ເປີດຜ້າມານີ້ ຢ້ານເມຍຂ້ອຍຈະຕັດບໍ່ໄດ້ທາງເຂົາພຸ້ນນະ. ເອີ ໂອ້ ເລີ່ມໄປແລ້ວ ມາຕື່ນໄດ້ ໂຫດເກີນ ເປັນແລ້ວ. ເຫັນຮູ້ວ່າການ ເອົາ ຕາມນ້ອງເພິ່ນເດີ. ເຂົ້າເລື່ອງເຂົ້າລາວກັນເລີຍເນາະ ພີ່ນ້ອງເນາະ. ບັດນີ້ ອໍ ໂຕ ເລື່ອງລາວກໍຄື ໂອ້ ໄດ້ເສື້ອ ເສື້ອມາໃຊ້ນີ້ຍັງບໍ່ໄດ້ປິດຮອດປ້າຍເລີຍບໍ່ນີ້? ໂດຍ. ອໍ ໂຕ ພີ່ນ້ອງ ທາງນີ້ເດ້ ປິດແລ້ວບໍ່ປ້າຍ? ປິດແລ້ວ. ໂອ້ ທາງນີ້ ຫຼືວ່າຊິໄປປ່ຽນໃໝ່ບໍ່? ເສື້ອທາງໃດມາໃຫ້ນີ້? ໃຜມາໃຫ້? ທາງບ່າວຕູນ. ບ່າວຕູນບໍ່? ໂດຍ. ໂອ້ ທາງຜູ້ໃຫຍ່ ທາງບ່າວຕູນເພິ່ນຊື້ໃຫ້ເນາະ ພີ່ນ້ອງເນາະ. ອັນນີ້ເຮືອນຊານບ້ານຊ່ອງເນາະ. ຢູ່ກັບໃຜໃນເຮືອນຊານບ້ານຊ່ອງ? ຢູ່ແມ່ ແລ້ວກໍພໍ່ນ້າ. ພໍ່ນ້າບໍ່? ໂດຍ. ອໍ ເອີ ຈັກຄົນເອື້ອຍນ້ອງເຈົ້າ ພີ່ນ້ອງເຈົ້າ? 10 ຄົນ. ຮະ? ທັງໝົດ 13 ແລ້ວຕາຍສີ່. ດຽວໆ ເຮືອນເຈົ້າຄົນດຽວນີ້ໄດ໋? ສອງມານີ້ແຫຼະ. ໂດຍ. ພໍ່ກັບແມ່ເຈົ້າມີລູກ 13 ຄົນໃຊ່ບໍ່? ພໍ່ເກົ່າ. ພໍ່ເກົ່າ. ໂດຍ. ແຕ່ວ່າພີ່ນ້ອງຕອນນີ້ໄປໃສຊະ? ເພິ່ນເອົາຜົວສາມຄົນ. ບັດນີ້ຢູ່ໃນເຮືອນເດ້ ມີຈັກຄົນຢູ່ໃນເຮືອນ? ມີເກົ້າຄົນ ແລ້ວກໍຢູ່ນຳ 10 ຄົນ. ອໍ ໂດຍ ໂດຍ ໂດຍ. ອ່ະເນາະ ພີ່ນ້ອງ ຕອນນີ້ກໍເຂົ້າມາຢູ່ຕາລ່າງຕາຫຼຽວເນາະ ພີ່ນ້ອງ ເຮືອນຊານບ້ານຊ່ອງເພິ່ນ. ໂອ້ ຕອນນີ້ພໍ່ກັບແມ່ໄປໃສຊະ? ພໍ່ໄປ ໄປຫຼິ້ນບໍ່ ຫຼືໄປຫາກິນ ຫຼືວ່າຈັ່ງໃດ? ເພາະເມື່ອເຊົ້ານີ້ເພິ່ນທາງຫ້ອງການເພິ່ນລວມເຮັດໂຮງຮຽນ. ໂອ້ ເຮັດວຽກລວມ. ໂດຍ. ໄປໂຮງຮຽນເນາະ. ໂດຍ ຍັງໄປໃຫ້. ໂອ້ ສົງໄສຢ້ານແມ່ນແຫຼະ. ແມ່ຢູ່ພຸ້ນ. ເອີ ອັນເອື້ອຍນ້ອງເຈົ້າມີ 12 ຄົນຊະບໍ່? 13 ຄົນ. ປະມານ 12 13. 12 13 ແຕ່ວ່າຢູ່ໃນເຮືອນນີ້ຈັກຄົນຊະ ເອື້ອຍນ້ອງເຈົ້າ? 10 ຄົນ. 10 ຄົນ ໄປໃສເບິດ? ແບບໄປໄຮ່ແດ່. ໄປໄຮ່ນຳ? ໂດຍ. ບໍ່ນ້ອຍກໍຫາກໍຊິຮູ້ພີ່ນ້ອງເນາະ. 10 ຄົນ ແບບທາງພໍ່ແມ່ ທາງແບບເອື້ອຍນ້ອງເກົ້າຄົນ. ອໍ ອັນພໍ່ເກົ່ານີ້ມີລູກຈັກຄົນຊະ ພໍ່ເກົ່ານະ? ປະມານ ໄດ້ຍິນແມ່ວ່າ 13. ອໍ ແຕ່ວ່າພໍ່ໃໝ່ ພໍ່ນ້ານີ້ມີຈັກຄົນຊະ? ບໍ່ ຍັງບໍ່ມີບໍ່? ຫາກໍເອົາ. ອໍ ຫາກໍເອົານີ້. ໂດຍ. ໂອ້ ໂດຍ ໂດຍ ໂດຍ. ໂຕ ພີ່ນ້ອງເນາະ ບໍ່ນ້ອຍຫາກໍຊິຮູ້. ອໍ ໄດ້ລູກ 13 ຄົນພີ່ນ້ອງເນາະ. ຕອນນີ້ລາວບໍ່ຢູ່ເນາະ ພໍ່ແມ່ເນາະ. ໂດຍ. ເຮືອນຫຼັງນີ້ເລີຍບໍ່ ທີ່ວ່າໄດ້ລູກ 13 ຄົນຢູ່ນີ້ເລີຍ? ແມ່ນເດ້ ເຮືອນພໍ່ຕູ້ເຮັດໃຫ້. ເຮືອນພໍ່ຕູ້ເຮັດໃຫ້. ໂດຍ. ແຕ່ເຮືອນກົກເຮືອນເຄົ້າຢູ່ໃສຊະ? ເຮືອນເກົ່າຢູ່ເໜືອພຸ້ນ ແຕ່ວ່າບໍ່ມີຫຍັງ. ເຮືອນເກົ່າແຕ່ເກົ່າຊ່ຳນີ້ນະ. ເຮືອນແຕ່ກີ້ຫະ? ໂດຍ. ພຽງນີ້? ໂດຍ. ຕູບຢູ່ກະຕ໊ອບເນາະ. ໂດຍ. ເອີ ກໍເລີຍວ່າຍ້າຍລົງມາພີ້. ໂດຍ. ອັນນີ້ເປັນບ້ານພໍ່ຫຼືບ້ານແມ່ ຖ້າຢູ່ພີ້? ບ້ານແມ່. ຢູ່ພຸ້ນນະບ້ານພໍ່. ໂດຍ. ບ້ານພໍ່ເກົ່າ. ຢູ່ນາບໍ່ພຸ້ນ. ນາບໍ່. ໂດຍ. ອໍ ແຕ່ວ່າ ໂດຍ ໂດຍ. ພໍ່ເພິ່ນເສຍແຕ່ຍັງນ້ອຍ. ກໍຫາກໍຊິຮູ້ເລື່ອງລາວໄປດອກເນາະ ນ້ອຍກໍໄດ້ ຄັ້ງແລກເລີຍເຂົ້າມາຫາທາງ ໂອ້ ໄກ່ຊິບິນຂຶ້ນໄປຍັງນະ ແມ່ລືມຊື່ແຫຼະ ເຈົ້າຊື່ພອນບໍ່? ຊື່ ລາພອນ. ລາພອນ ອັນນີ້ ໂດຍ ພອນຄຳ. ຊື່ພອນລາລາເນາະ. ອໍ ມີແຕ່ພອນຢ່າງດຽວພີ່ນ້ອງເອີຍ ພອນ ແລ້ວກໍລາພອນ. ໂອ້ ເຂົ້າໂຮງຮຽນເບິດທຸກຄົນບໍ່? ຍັງບໍ່ໄດ້ເຂົ້າ. ຍັງບໍ່ໄດ້ເຂົ້າເລີຍນະນີ້ຮະ. ນ້ອງເຂົາຈົບຫ້ອງ ປ.4. ເປັນຢູ່ບໍ່? ພໍອ່ານໄດ້ຢູ່ບໍ່? ບໍ່ເປັນປານໃດ. ອໍ ພາສາໄທລະບໍ່ເປັນ. ບໍ່ ພາສາລາວນີ້ໄດ້ຢູ່ຕິ? ບາງທີໄດ້ຢູ່. ເປັນກໍເປັນນຳໂທລະສັບເນາະ. ມີບໍ່ໂທລະສັບ? ບໍ່ມີ. ເອົ້າ ບໍ່ມີໂທລະສັບນະ? ໂດຍ. ອໍ ຄິດວ່າມີໂທລະສັບ. ຖ້າມີໂທລະສັບຍັງວ່າເຮົາແຊັດແບບວ່າມັນຊິລືມ ມັນກໍອາດຊິຮຽນນຳໂທລະສັບກໍໄດ້ນະ ປະມານນີ້. ເອົາ ຂໍອະນຸຍາດຖາມ ຈັກປີແລ້ວກໍຕອນນີ້? 22 ປີ. 22 ປີແລ້ວບໍ່? ໂດຍ. ຮຽນກໍຄືຊິບໍ່ທັນແລ້ວພີ່ນ້ອງເນາະ. ກໍບໍ່ເປັນຫຍັງ ກໍເພິ່ນວ່າໄດ້ຢູ່ເນາະ ຄືວ່າພໍອ່ານອອກຂຽນເປັນຢູ່ເນາະ. ໂດຍ ໂດຍ ໂດຍ. ກິນເຂົ້າກິນນ້ຳກັນແລ້ວບໍ່? ກິນແລ້ວ. ແຕ່ລະມື້ລະວັນໄປຫາກິນຫຍັງ? ໄກ່ເຈາະເຂົ້າ. ວ່າແຕ່ລະມື້ລະວັນເຈົ້າໄປຫາກິນຫຍັງຊະ? ຄືໜໍ່ໄມ້. ໜໍ່ໄມ້. ໂດຍ ແລ້ວກໍຫາເຫັດ. ພີ່ນ້ອງເນາະ ຄືເຫັນສະພາບ ແຕ່ແບບຝົນຕົກກໍຫາຂຽດຄືກັນ. ຫາຂຽດ. ໂດຍ. ອໍ ຫາແຖວໃດນະ? ຢູ່ດົງປ່າ. ອໍ ດົງປ່າ. ໂດຍ ໂດຍ. ຄືເຫັນນ້ອງແບບໂຊມໆເຊມໆ ເປັນຫຍັງ? ຄືແບບວ່າບໍ່ມີ ສຸຂະພາບບໍ່ແຂງແຮງ. ສຸຂະພາບບໍ່ແຂງແຮງ. ໂດຍ ເຈັບທ້ອງ. ເຈັບທ້ອງ. ໂດຍ. ບໍ່ແມ່ນກິນແກງໜໍ່ໄມ້ຫຼາຍບໍ່ຈັກ? ບໍ່ຮູ້. ບໍ່ຮູ້ ແຕ່ວ່າກິນຄູ່ມື້ບໍ່ໜໍ່ໄມ້ນະ? ໂດຍ ກິນ. ໂອ້ ເຄີຍໄປກວດແລ້ວບໍ່ ຫຼືວ່າຈັ່ງໃດ? ບໍ່ເຄີຍ. ຍັງບໍ່ເຄີຍ? ໂດຍ. ເອົ້າ ໄດ້ຊິຮູ້ວ່າເຈົ້າຂອງເປັນຫຍັງ ເປັນຫຍັງ? ຮູ້ແຕ່ແບບກ່ອນເຮົາຈະເປັນປະຈຳເດືອນ ເຮົາເຈັບທ້ອງ. ເຄີຍໄປຊື້ຢາມາກິນຢູ່ບໍ່? ເຄີຍ. ເຄີຍຢູ່ ແຕ່ບໍ່ຮູ້ສາເຫດ. ໂດຍ. ອ້າວ ບໍ່ຮູ້ສາເຫດ ແຕ່ຊື້ຢາມາກິນ ມັນຊິດີບໍ່ລະ? ກິນຢາແກ້ປວດ. ກິນຢາແກ້ປວດ. ໂດຍ. ໂອ້ ພີ່ນ້ອງເອີຍ ລາວເຈັບທ້ອງ ແຕ່ວ່າລາວບໍ່ຮູ້ສາເຫດວ່າເປັນຫຍັງ ເປັນຫຍັງ ມີແຕ່ກິນຢາແກ້ປວດລົງໄປ. ໂດຍ. ເອົ້າ ຢາແກ້ປວດເປັນໄຂ້ເດ້ ບໍ່ແມ່ນເອົາມາກິນແກ້ປວດຮ່າງກາຍທຳມະດາເດ້. ບໍ່ໄດ້ກວດເລີຍບໍ່? ຄິດຢາກໄປກວດຢູ່ບໍ່ຊະ? ຢາກໄປຢູ່ບໍ່? ຢາກໄປຢູ່ ແຕ່ຢ້ານເຂັມ. ຢ້ານເຂັມ? ໂດຍ. ອ້າຍ ບາດນີ້ພີ່ນ້ອງເອີຍ ຢ້ານເຂັມບາດນີ້. ຄືທາງນ້ອງພອນນີ້ ເຄີຍໄປຄລີນິກຢູ່ບໍ່? ເຄີຍໄປຢູ່ບໍ່ເຈົ້ານະ? ບໍ່ວ່າຢ້ານຄືກັນ ຢ້ານເຂັມຄືກັນບໍ່? ປ້າ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງອັນນີ້? ເຈົ້າເອື້ອຍຫຼືນ້ອງ? ເອື້ອຍ. ເອື້ອຍ ອັນນັ້ນນ້ອງ. ໂດຍ. ອໍ ແຕ່ວ່າເອື້ອຍພາຢ້ານກໍຢ້ານນຳກັນເລີຍອັນນີ້ເນາະ. ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ບໍ່ເຄີຍສັກຢາຈັກເທື່ອເນາະ ບໍ່ໄດ້ເກີດນີ້ເນາະ. ສັກຢູ່. ສັກຢູ່ ຫາກຫຼາບເລີຍ ເຈັບເລີຍບໍ່? ໂດຍ ສັກກໍມີແຕ່ແບບເຫັນເຂັມແລ້ວຢາກແລ່ນແລ້ວໝູ່ຈັບ. ແຕ່ວ່າກໍເຈັບຢູ່ບໍ່ລະ? ເຈັບບໍ່? ເຈັບ. ສັກຈັກເທື່ອລະ? ສອງເທື່ອ. ສອງເທື່ອແລ້ວເນາະ. ເອົາ ສັກແຂນ. ສັກແຂນ. ໂດຍ. ເປັນຫຍັງຕອນນັ້ນ ເປັນໄຂ້ບໍ່? ໂດຍ. ເຈັບທ້ອງ. ເຈັບທ້ອງ. ໂດຍ. ອໍ ນີ້ແຫຼະເນາະ ພີ່ນ້ອງເນາະ ຊີວິດທາງຄອບຄົວເພິ່ນ ບ່າວນ້ອຍກໍເຂົ້າມາຄັ້ງແລກ ກໍຖາມຕົ້ນປາຍສາເຫດກ່ອນ ພີ່ນ້ອງເນາະ ເລື່ອງລາວເປັນມາຈັ່ງໃດ. ຄືນີ້ແຫຼະ ບ່າວນ້ອຍກໍຫາກໍຮູ້ ທາງຄອບຄົວເພິ່ນມີ 12 13 ຄົນເນາະ. ບໍ່ໄດ້ເສຍຈັກຄົນບໍ່ ຫຼືເສຍນຳ? ເສຍສີ່ຄົນ. ເສຍສີ່ຄົນ. ໂດຍ ກໍເຫຼືອເກົ້າເນາະ. ໂດຍ. ເຫຼືອເກົ້າ. ອໍ ຕອນນີ້ເຫຼືອເກົ້າ ພີ່ນ້ອງເອີຍ. ຄືວ່າແຫຼະ ຄາວແຕ່ກີ້ແບບຫ້ອງຢາ ແລ້ວກໍເງິນຄຳບໍ່ມີເນາະ. ໂດຍ ແບບມີຕາມເກີດ ກິນຕາມເກີດວ່າຊັ້ນຊະ ມີສ່ຳໃດກິນສ່ຳນັ້ນ ບໍ່ມີເງິນໄປຮັກສາຈັ່ງຊັ້ນຈັ່ງຊີ້. ຄືແບບນີ້ແຫຼະ ທາງນ້ອງເພິ່ນກໍຢ້ານເຂັມເລີຍ ພີ່ນ້ອງເນາະ ບໍ່ກ້າອອກໄປໂຮງໝໍ. ສົມມຸດວ່າທາງທີມງານພາໄປ ຊິໄປຢູ່ບໍ່? ໄປຕວດເບິ່ງ ຊິໄປຢູ່ບໍ່? ຫຼືວ່າຍັງຢ້ານຢູ່? ອ້າຍ ພີ່ນ້ອງເອີຍເນາະ ກໍເປັນຫ່ວງທາງນ້ອງເພິ່ນຢູ່ ເພິ່ນຢ້ານເຂັມວ່າຊັ້ນຊະ. ກໍຢາກໃຫ້ເປີດໂລກກວ້າງໆແດ່ຈັກໜ້ອຍ ກໍຄືແບບເພິ່ນກໍຊິບໍ່ສັກຕະຫຼອດດອກເບິ່ງນີ້ນະ. ບາງທີເພິ່ນໄປກວດແລ້ວກໍແຕ່ງຢາໃຫ້ກິນກໍມີຫັ້ນນະ ແບບວ່າມັນຖືກກັບເຈົ້າ. ບາງທີເພິ່ນໄປພົບພະຍາດເຈົ້າຈັ່ງຊັ້ນຈັ່ງຊີ້ຫັ້ນເດ້. ອັນນີ້ເຮົາບໍ່ຮູ້ພະຍາດ ເຮົາຊື້ຢາມົ້ວຕົວມາກິນນີ້ ມັນກໍຊິບໍ່ດີໄດ໋ນ້ອງເອີຍ ປະມານນີ້ນະ. ກໍເລີຍວ່າຢາກໃຫ້ນ້ອງເປີດໃຈເບິ່ງ ໄປຕວດເບິ່ງຫັ້ນນະ. ເພາະວ່າຮູ້ອາການກໍຈັ່ງວ່າເຮົາຊື້ຢາມາຖືກຫັ້ນນະ ຊື້ຢາມາໄດ້ ຫຼືວ່າປົວຮາກໄມ້ຮາກຕອກຢູ່ບ້ານກໍໄດ້ ຮາກໄມ້ພື້ນເມືອງຫັ້ນນະ. ສ່ວນເຮົາຮູ້ວ່າໂລກນັ້ນໂລກນີ້ ເຮົາມາຫາສາມາດຄົ້ນຫາໄດ້ ຫຼືວ່າກິນຫວານຕົ້ມຫວານປະມານນີ້ ຖ້າເຮົາບໍ່ຢາກສັກ. ແຕ່ວ່າອັນນີ້ໄປຕວດຊື່ໆ ອາດຊິບໍ່ເປັນຫຍັງດອກ ລອງເປີດໃຈເບິ່ງເດີກັບທີມງານເດີ. ໂດຍ. ຈັກໜ້ອຍມັນເປັນແຮງບໍ່ໄດ້ເດ້ນ້ອງເອີຍ ອ້າຍເປັນຫ່ວງແຮງ. ຊຸມເຈົ້ານີ້ກໍຄືວ່າ ເນາະ ພີ່ນ້ອງ ກະທາງບ່າວນ້ອຍກະເຂົ້າມາຄັ້ງແລກ ກະຍັງບໍ່ເຄີຍເຫັນເຮືອນຊານບ້ານຊ່ອງເພິ່ນທາງຂ້າງເທິງເນາະ ກະຊິໃຫ້ທາງນ້ອງເພິ່ນເລາະເບິ່ງເລາະຊົມກ່ອນ ເປັນມາຈັ່ງໃດເນາະ. ໄປ ໄປນ້ອງໄປ ພາອ້າຍຂຶ້ນໄປເບິ່ງແດ່ ເປັນຈັ່ງໃດ. ຕອນນີ້ບໍ່ມີໃຜຢູ່ເນາະ ຕອນນີ້ເນາະ. ໂດຍ ເພິ່ນໄປຫາ ເອົາ ໂດຍ ໂດຍ. ໂອ້ ອັນນີ້ອອກເລີຍບໍ່ນີ້ເນາະ? ໂດຍ. ປາໂທ້ ພີ່ນ້ອງເອີຍ ອອກເບິດເລີຍນີ້ເນາະ ເປັນຫວີເລີຍ ພີ່ນ້ອງເອີຍ ເຮືອນເຮົາ. ໂອ້ ປາໂທ້ ຈັງອັນນີ້ ປວດໂພແທ້ອັນນີ້ ຊິບໍ່ນ້ອງ? ໂດຍ. ເຈົ້າຍ່າງກາງຄືນເຈົ້າບໍ່ລົງອັນນີ້ບໍ່? ບໍ່ລົ້ມບໍ່? ປາ ຖ້າລື່ນກໍລົ້ມຄືກັນ. ໂອ້ໂຫ ພີ່ນ້ອງເອີຍເນາະ ມີບາດເຜີແລ້ວນີ້ເນາະ. ໂດຍ. ຍ່າງຕ້ອງໄດ້ໄຕ້ ມີບໍ່ໄຟ? ບໍ່ມີ. ມີໄຟຟ້າ? ບໍ່ມີໄຟຟ້ານະ. ໂດຍ. ເອົ້າ ໄຕ້ຫຍັງ? ສະໄຕໄຟໂຄມ. ໂດຍ. ພີ່ນ້ອງເອີຍເນາະ ນີ້ເຮືອນລາວ ປາໂທ້ ໄມ້ນີ້ແຂງຢູ່ບໍ່ນີ້? ເປັນຕາຫັກແທ້ນີ້. ອໍ ຢູ່ກັນເກົ້າຄົນເລີຍນີ້ເນາະ. ໂດຍ. ນອນ ໂອ້ໂຫ ປວດໂພລີນີ້. ໂຕທາງນີ້ກໍສອດກຸ້ງປຸກຸ້ງປຶ້ງຢູ່ ພີ່ນ້ອງເອີຍເນາະ. ນີ້ກໍເຮືອນຊານ ໂຕ ບັດເລີຍ ທາງລາວມາຄູ່ມື້ຄູ່ມື້ ອັນນັ້ນຊານ ເຈີໂຕໜຶ່ງເດີ. ບໍ່ ນ້ອງພອນ ຊານນ້ຳ ກະເຕາະຊິໂກ ໂດຍ. ເບິ່ງເດີ ຂ້ອຍໄປເບິ່ງກ່ອນເດີ. ໂອ້ ໂອເຄ ໂອເຄ ພີ່ນ້ອງເອີຍເນາະ. ນີ້ເດ້ ຍິບ ຂ້ອຍບໍ່ກ້າໄປ ຂ້ອຍບໍ່ໄປດອກ ຂ້ອຍຢ້ານມັນລຸລົງ. ໂອເຄ ໂອເຄ ຂອບໃຈຫຼາຍໆ ຊ່ຳນີ້ແຫຼະ. ຢ້ານແຕ່ບ່ອນນີ້ ແລ້ວກໍບ່ອນນີ້ເນາະ. ຝົນຕົກກໍລຽບຮ້ອຍແລ້ວເນາະ ຕາວັນເນາະ. ໂດຍ. ອັນນີ້ກໍປຽກຄືກັນ ອັນນີ້ກໍປຽກຄືກັນບໍ່ນີ້ກໍ? ໂດຍ. ອໍ ຢູ່ເກົ້າຄົນ ພີ່ນ້ອງເອີຍເນາະ. ຜູ້ ຢູ່ໃນນະ ຮົ່ວຢູ່ບໍ່ ຢູ່ໃນນະ? ໂອ້ ເຈົ້າ ມີແຕ່ພອນກັບພອນ ພີ່ນ້ອງເນາະ ຢູ່ໃນນີ້. ໂພດໂພ ນີ້ ມັນເດີ ໃນເຮືອນເຈົ້າມີກໍໄມ້ໄຜ່ບ້ານຢູ່ບໍ່? ມີ ມີຢູ່ບໍ່? ໂດຍ. ແລ້ວກໍໄມ້ໄຜ່ບ້ານພັດໂຕ ແລ້ວກໍ ອໍ ອັນນີ້ຫຍ້ານີ້ໄດ້ຊື້ບໍ່ ຫຼືໄປຫາກ່ຽວເອົາຫຍ້ານີ້? ຊື້ ຊື້ບໍ່? ແຕ່ວ່າບໍ່ມີເງິນຊື້ເນາະ. ໂດຍ. ກໍເລີຍວ່າເປັນເກິ່ງປຶ້ງປິ້ງໆ ເປັນໄວ້ບາດນີ້. ອໍ ຢູ່ນີ້ໄຜ່ເທົ່າໃດຫຍ້ານະ? ເພິ່ນຂາຍໄຜ່ເທົ່າໃດ? ຂາຍເຂົ້າແບບໄຜ່ເຂົ້າເຮືອນ. ຫຍ້ານີ້ກ້ານເທົ່າໃດຫຍ້ານີ້? ກ້ານວັນທີ 15 15,000 ບໍ່? ໂດຍ. ໂອ້ ກ້ານໜຶ່ງ 15,000 ເນາະ. ໂດຍ. ຕອນນີ້ພໍ່ກັບແມ່ບໍ່ຢູ່ ພີ່ນ້ອງເນາະ ລາວໄປວຽກລາວ. ແຕ່ວ່າເສົາກັບໄມ້ໃນຕາລາງນີ້ ເສົາໃຜຊື້ມາໃຫ້? ເສົາເອງ ແບບເອື້ອຍເພິ່ນເຮັດໃຫ້. ອໍ ເອື້ອຍເພິ່ນ ເອື້ອຍຢູ່ໃສເອື້ອຍນະ? ເອື້ອຍຢູ່ນາບໍ່ ນາບໍ່ຄຳ. ອໍ ໂດຍ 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 ແລ້ວເພິ່ນເລີຍມາໃຫ້ເນາະ. ໂດຍ. ເພິ່ນມາໃຫ້ ໂອເຄ. ເນາະ ພີ່ນ້ອງ ກໍຢູ່ ສົມມຸດວ່າໄດ້ຫາຂອງກິນ ຫາເງິນຫາຄຳມານີ້ ກໍຊື້ກິນນຳກັນຄືເກົ່າບໍ່ ຂອງກິນ? ໂດຍ. ອໍ ໄດ້ຫຍັງມາກໍແບ່ງກິນນຳກັນເນາະ. ໂດຍ. ໂຕນີ້ມັນບໍ່ມີຫຍ້າ ເອົາກາບໝາກພ້າວ. ໂດຍ ໂດຍ ໂດຍ. ກະໂດນແບບມັນມີກາບໝາກພ້າວ ເອົາກາບໝາກພ້າວໃສ່. ນ້ຳເຈົ້າກິນຢູ່ໃສນ້ຳ? ຢູ່ທົ່ງນາ. ຕັກນ້ຳ ແຕ່ນ້ຳອັນຫຍັງ ນ້ຳສ້າງບໍ່? ໂດຍ ນ້ຳສ້າງ. ບໍ່ໄດ້ກິນນ້ຳສະອາດບໍ່? ບໍ່ມີເງິນຊື້ບໍ່ ຫຼືວ່າຈັ່ງໃດ? ແບບທັງບໍ່ມີເງິນຊື້ ແລ້ວຄົນກໍບໍ່ໄດ້ຂາຍ. ອໍ ແຖວນີ້ເພິ່ນບໍ່ໄດ້ຂາຍນ້ຳສະອາດ. ໂດຍ. ອໍ ເຂົ້າໃຈແລ້ວ ເຂົ້າໃຈແລ້ວ. ໂດຍ ໂດຍ. ໂອ້ ບ້ານຫຍັງເກາະນີ້ຊື່? ບ້ານເທີນໃຫຍ່. ບ້ານຄຶມໃຫຍ່ເນາະ. ເທີນໃຫຍ່. ເມືອງພະລານແມ່ນບໍ່? ໂດຍ. ເມືອງພະລານ ແຂວງສະຫວັນນະເຂດ ພີ່ນ້ອງເນາະ. ເດ້ ເຂົ້າມາຄັ້ງແລກ ພີ່ນ້ອງເນາະ ທາງບ່າວນ້ອຍກໍໄດ້. ຕອນນີ້ກໍທາງອ້າຍກັບຜູ້ແລະຊິຄືເດີນທາງຂຶ້ນເຊໂປນ ມາຢ້ຽມມາຢາມທາງນ້ອງເພິ່ນ ພີ່ນ້ອງເນາະ ເລັກໆນ້ອຍໆ ພີ່ນ້ອງເອີຍ. ກໍຊິມີນ້ຳໃຈເລັກໆນ້ອຍໆ ນີ້ແຫຼະ ພີ່ນ້ອງເນາະ. ກໍເປັນເງິນຂອງບ່າວນ້ອຍເອງເນາະ ໃຫ້ທາງນ້ອງເພິ່ນໄວ້ຊື້ຫອກຊື້ຢາຫັ້ນແຫຼະ ພີ່ນ້ອງເອີຍເນາະ ກ່ອນເດີນທາງຂຶ້ນໄປເໜືອວ່າຊັ້ນຊະ ພີ່ນ້ອງເອີຍເນາະ. ກໍຊື້ ມີບໍ່ແຖວນີ້ ປີ້ງປູປີ້ງປາເພິ່ນຂາຍຢູ່ບໍ່? ບໍ່ມີ. ໂດຍ. ເອົ້າ ຂອງກິນເພິ່ນບໍ່ໄດ້ມີຕະຫຼາດບໍ່ແຖວນີ້? ບໍ່ມີ. ມີແຕ່ໝີ່ປາກະປ໋ອງຫັ້ນແຫຼະເນາະ. ໂດຍ. ເອົ້າ ບໍ່ເປັນຫຍັງ ສະຊື້ໝີ່ຊື້ປາກະປ໋ອງມາສູ່ເພິ່ນກິນເດີ. ໂດຍ. ອ້າຍກໍຂອບໃຈຫຼາຍໆເດີ. ໂດຍ. ຂໍໃຫ້ອ້າຍລ່ຳລວຍ ສຸຂະພາບແຂງແຮງ ໄປທາງໃດຕະຫຼອດປອດໄພເດີ. ສາທຸ. ໂດຍ ໂດຍ ສາທຸ. ກໍໃຫ້ທາງນ້ອງເພິ່ນຫາພັກຜ່ອນກ່ອນ ຫຼືວ່າຫາຢູ່ຫາກິນກໍໄດ້ເນາະ. ຕອນນີ້ເພິ່ນຊິເຮັດກິນຫຍັງເດ? ຕອນນີ້ບໍ່ໄດ້ເຮັດກິນຫຍັງບໍ່? ບໍ່ມີຫຍັງກິນເນາະ. ໂດຍ ກິນແຕ່ເຊີຍເລີຍ. ຊິໄດ້ໄປຊື້ໝີ່ປາກະປ໋ອງຫັ້ນແຫຼະກິນ ພີ່ນ້ອງເນາະ. ທາງບ່າວນ້ອຍກັບທາງອາຈານກໍຊິເດີນທາງກ່ອນ ພີ່ນ້ອງເອີຍ ບາດນີ້ເນາະ. ໃຫ້ທາງນ້ອງເພິ່ນພັກຜ່ອນກ່ອນ. ໂອ້ ໂຕ ຢ້ານແຕ່ບ່ອນນີ້ແຫຼະ ພີ່ນ້ອງເອີຍເນາະ. ພະຍາຍາມແບບກຳຄ່ຳກຳຄືນຫັ້ນ ຍ່າງລື່ນໆຫັ້ນ ທີ່ຂາຕົກລົງນີ້. ເຄີຍບໍ່? ເຄີຍບໍ່ ຂາຕົກລົງ? ໂດຍ ແບບມັນມືດ ບໍ່ມີໄຟ. ເອີ ບໍ່ມີໄຟ. ໂດຍ. ເອົາ ໄຟໂຄມບໍ່ມີບໍ່? ມີແຕ່ອັນດຽວ ແບບ ມີອັນດຽວຍາກ. ໂດຍ. ຫຼາຍຄົນເນາະ. ໂດຍ. ຜູ້ນັ້ນກໍຖື ຜູ້ນີ້ກໍຖື ຢາກຖື. ໂດຍ. ໂອ້ ສະແດງວ່າເຈົ້າເຄີຍລົ້ມລົງນີ້ແລ້ວ. ໂດຍ. ອໍ ພີ່ນ້ອງເອີຍ ທາງນ້ອງພອນເພິ່ນເຄີຍລົ້ມລົງນີ້ເນາະ. ໂດຍ. ຄັນແມ່ນມັນກວ້າງໄປຊິ ປ້າ ເຈົ້າວ່າຕົກຕະລ່າງເລີຍ. ອັນນີ້ເຈົ້າລົ້ມລົງຮູນ້ອຍເນາະ. ໂດຍ. ອໍ ພະລາດມັນ ນ້ຳຝົນນີ້ບໍ່? ໂດຍ. ຕອນຝົນຕົກແບບ ອອກໄປແລ້ວມັນປຽກ. ໂດຍ ປຽກໝົດ. ເອົາ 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 ພີ່ນ້ອງເອີຍ ເປັນກຳລັງໃຈໃຫ້ທາງນ້ອງເພິ່ນສູ້ໆ. ຈັ່ງໃດກໍໃຫ້ທາງນ້ອງເພິ່ນແຫຼະ ຫາຍໄວໆເດີ ພະຍາດພະເຍົາກໍໄດ້. ໂດຍ. ຖ້າວ່າທີມງານຊວນໄປກໍພາໄປໂຮງໝໍກໍໄປກໍໄດ້ ຖ້າວ່າບໍ່ຢາກສັກຢາກໍບໍ່ເປັນຫຍັງ ຢາກໃຫ້ຮູ້ອາການຊື່ໆນະເນາະ. ໂດຍ. ພໍມີວິທີອອກກໍອອກໄປຫາຊື້ຢາກໍໄດ້ ຫຼືວ່າຮາກໄມ້ມາຕົ້ມກິນເນາະ. ໂດຍ. ແບບທາງບ່າວຕູນເພິ່ນຊື້ຢາມາແລ້ວຫຼາຍກ່ອງ. ຫຼາຍກ່ອງ. ໂດຍ. ເອົາ ໄດ້ຈັ່ງຮູ້ອາການເພິ່ນຮູ້ແລ້ວບໍ່? ໂດຍ. ໂອ້ ເປັນຫຍັງຊະ ເປັນຫຍັງ? ເຈັບທ້ອງ ແບບກ່ອນເປັນເລືອດນະ ເຈັບທ້ອງ. ໂອ້ ແລ້ວເພິ່ນກໍໄດ້ຍິນອ້າຍເພິ່ນວ່າ ໄປອະທິບາຍໃຫ້ໝໍເພິ່ນຟັງ ແລ້ວເພິ່ນກໍຫາຢາ. ເຄີຍໄປຫາໝໍແລ້ວບໍ່? ກວດແລ້ວບໍ່? ບໍ່ເຄີຍ. ແຕ່ວ່າໄປເວົ້າສູ່ຟັງຊື່ໆ. ໂດຍ. ອໍ ກໍຍັງບໍ່ 100% ປານໃດ ຫາກໄປນຳເພິ່ນອີກເດີ ທາງບ່າວຕູນຊວນອີກ ບັດນີ້ໄປຕວດໂລດເດີ. ໂດຍ. ບໍ່ຕ້ອງລັງເລເດີນ້ອງເດີ ຢາກໃຫ້ເຈົ້າດີແຮງເລີຍທາງອ້າຍນະ. ຢາກໃຫ້ເຈົ້າເປີດໃຈເບິ່ງວ່າ ມີອາການຫຍັງ ອາການຫຍັງ ເພິ່ນກໍຕ້ອງໄດ້ແຕ່ງຢາໃຫ້ຖືກນະ ປະມານນີ້ເນາະ. ໂດຍ. ໂດຍ ໂດຍ. ເອົ້າ ທາງອ້າຍກໍຊິກັບກ່ອນເດີ ບັດນີ້ເດີນ້ອງເດີ. ໂດຍ. ຢູ່ດີມີແຮງເດີນ້ອງເດີ. ໂດຍ. ສະບາຍດີ ສະບາຍດີ ໃຫ້ຫາຍໄວໆເດີ. ໂດຍ.